ສະບາຍດີທຸກຄົນເນາະ. ສຳລັບມື້ນີ້ເນາະ ກໍຈະເປັນວັນຈັນເນາະ ຂອງວັນທີ 14 ເນາະ. ສຳລັບມື້ນີ້ກະຊິມາເທຣດເນາະ ແລ້ວກະມາບວກກັບການບໍລິຫານທຶນເນາະ ໂດຍງົບ 300 ປາຍນິດໆເນາະ. ສຳລັບມື້ນີ້ກະຍັງບໍ່ໄດ້ເທຣດເທື່ອ ຍັງບໍ່ໄດ້ເທຣດເທື່ອເນາະ. ມາເບິ່ງນຳກັນ ຈັ່ງໃດ? ໂອ້ໂຫ ໄມ້ທີສອງພາດໄປເນາະ. ດຽວຊິລອງປ່ຽນກຣາຟເບິ່ງເນາະ. ນີ້ຫຼ່ຽມຄືວ່າບໍ່ມາເນາະ. ໂອເຄ ຕອນນີ້ເຮົາຢູ່ BTC ເນາະ BTC ກຳລັງງາມໆເລີຍ. ໂອເຄ 8 ຫຼຽນເນາະ. ໂອເຄ ໄມ້ນີ້ ທາງນີ້ຈະຕາມບໍ່ໄດ້ຊື້ເນາະ ເປັນໄມ້ຄູນເງິນເດ້ເນາະ. ສັງເກດວ່າຄູນເງິນໄປ ໜຶ່ງ ສອງ ສີ່ເນາະ. ມາເບິ່ງອໍເດີທີສາມເນາະ 4 ຫຼຽນ ຈະວິນບໍ່? ຖ້າ 4 ຫຼຽນບໍ່ວິນເດ້ ເຮົາໄປຫຍັງເນາະ ກໍຄືວ່າໄປແປດເລີຍ. ແຕ່ຖ້າຫາກວ່າອໍເດີໃດວິນເນາະ ເຮົາກໍຈະກັບມາເດີນ 1 ຫຼຽນ. ນັ້ນ ຂຶ້ນແລ້ວຕົວນີ້. ມ່ວນດີເດ້ເນາະ ເທຣດ ໂອ້ ທຸກຄົນ ເກືອບວ່າຫຼັບເລີຍເນາະ ຄູນຮອດ 16 ຫຼຽນພຸ້ນນະ. ໂອເຄ ຖືວ່າວິນມາແລ້ວ ຕອນນີ້ກະໄດ້ທັງກຳໄລແລ້ວກະທຶນເນາະ. ໄດ້ທັງກຳໄລແລ້ວກະທຶນ. ເອົາ ເນັດຄົວຄ້າງ BTC ເນາະ. ໂອເຄ ວິນກໍກັບມາເດີນສະເໝີ. ສຳລັບອໍເດີນີ້ແມ່ນທາງນີ້ຈະຕາມບໍ່ໄດ້ຂາຍ. ຂາຍລົງມາແລ້ວຕອນນີ້. ໂອເຄ ເບິ່ງນຳກັນວ່າຊິປິດໄດ້ບໍ່ອໍເດີນີ້. ຖ້າປິດບໍ່ໄດ້ ເຮົາກໍສາມາດປ່ຽນກຣາຟໄດ້ເລີຍ. ໂອ້ ໜ້າຊິປິດບໍ່ໄດ້ລະ ຂຶ້ນສູງປານນີ້. ໂອເຄ ຊິປ່ຽນກຣາຟເບິ່ງເນາະ ລອງກຣາຟອື່ນເບິ່ງ. ໂອເຄ ລອງ XRP ເນາະ. ໄມ້ເມື່ອກີ້ບໍ່ວິນເນາະ 1 ຫຼຽນ. ມາອໍເດີນີ້ກໍຖືວ່າຈະເປັນໄມ້ຄູນເງິນ. ໂອເຄ ສຳລັບອໍເດີນີ້ແມ່ນທາງນີ້ຈະຕາມບໍ່ໄດ້ຊື້ເນາະ. ເປັນຫຍັງຄືຕາມຊື້ເນາະ? ເພາະວ່າທາງນີ້ເທຣດໃນຮູບແບບເມັດສີສະຫຼັບເນາະ. ເບິ່ງນຳກັນ ຊື້ໄປແລ້ວ 2 ຫຼຽນ. ຮູ້ສຶກວ່າມື້ນີ້ເລີ່ມບໍ່ມາເນາະ ວິນໜ້ອຍ. ໂອເຄ ຕົວນີ້ກໍຂຽວໜ້ອຍ. ອໍເດີນີ້ຕາມຊື້ເນາະ ແຕ່ວ່າເງິນກໍຍັງບໍ່ເຂົ້າ. ໂອເຄ ເຂົ້າແລ້ວ. ມາ ໄປຕໍ່ເນາະ. ຕອນນີ້ກໍຖືວ່າມີກຳໄລມາ 2 ຫຼຽນເນາະ. ອໍເດີຕາມ ອໍເດີຂາຍໄປ. ສະຫຼຸບແລ້ວ ໄມ້ຄູນເງິນກໍຖືວ່າວິນເນາະ. ດຽວມາເບິ່ງກຳໄລ 1 ຫຼຽນປາຍເນາະ. ເບິ່ງນຳກັນ ອໍເດີນີ້ກໍຖືວ່າຂາຍລົງມາ. ໂອ້ XRP ນີ້ກໍຢາກສະວິງເລັກນ້ອຍ. ຈັ່ງໃດ ລົງໄດ້ບໍ່? ໂອ້ ລົງບໍ່ໄດ້ ລົງບໍ່ໄດ້ ໄມ້ນີ້ຕ້ອງລົງໄດ້. ຄູນເງິນອີກເນາະ. ທາງນີ້ຈະຕາມອໍເດີຂາຍອີກເນາະ ໃນ XRP. ມາເບິ່ງກັນ ຕອນນີ້ກະຢູ່ກຣາຟຢູ່ເນາະ. ມານນີ້. ເບິ່ງກັນ ປິດໄດ້ບໍ່ດຽວນີ້? ຖ້າປິດໄດ້ກະມີກຳໄລເນາະ ໄດ້ທັງທຶນແລ້ວກະກຳໄລ. ຖ້າປິດບໍ່ໄດ້ກະຄືນເງິນໄປເລື້ອຍໆ ປ່ຽນກາບໄດ້. ງົບເຮົາຫຼາຍເດ້ ມີພະລັງໜ້ອຍໜຶ່ງ. ໂຕນີ້ກະລົງມາແລ້ວ ໜຶ່ງ. ໂອເຄ ປິດຈອບໄປ. ເຮົາຈະເດີນແບບນີ້ເລື້ອຍໆເນາະ ກະຖືວ່າຖ້າເຮົາວິນກະເດີນສະເໝີເນາະ ຫຼືວ່າເດີນໜຶ່ງຫຼຽນຄືເກົ່າ ກັບມາໜຶ່ງຫຼຽນ. ແຕ່ຖ້າຫາກວ່າພາດເດ້ ເຮົາກະຄູນເງິນໃສ່ເປັນສອງ ວິນກະກັບມາເດີນໜຶ່ງ. ດຽວອໍເດີນີ້ເນາະ ຈະລອງຕາມຊື້ເບິ່ງເນາະ. ໂຊນນີ້ຄືວ່າມີແນວຮັບເນາະ ມານີ້ເລີຍ. ຕອນນີ້ກະຂຶ້ນໄປແລ້ວ. ໂອ້ ລົງມາ ຂຶ້ນໄປ. ຈັ່ງໃດ ຂຶ້ນໄດ້ບໍ່ດຽວນີ້? ຖ້າຂຶ້ນໄດ້ກະວິນງາມ. ໂອເຄ ປິດຈອບໄປ. ຖືວ່າວິນໜຶ່ງເນາະ ໜຶ່ງຫຼຽນ ເຮົາກະເດີນສະເໝີຄືເກົ່າ. ປະມານນີ້. ໂອເຄ ໄປກັນຕໍ່. ເປົ້າກະຄືຫ້າຫຼຽນເນາະ. ໂອເຄ ອໍເດີນີ້ແມ່ນທາງນີ້ຈະຕາມອໍເດີຊື້ອີກເນາະ. ຕາມຊື້ໄປແລ້ວອໍເດີນີ້. ເບິ່ງນຳກັນວ່າ XRP ເນາະ ຊິໝານບໍ່. ຕອນນີ້ກະຍັງເປັນແດງຢູ່. ຈັ່ງໃດ ຂຶ້ນໄດ້ບໍ່? ສະວິງຂຶ້ນໄປ. ຂຶ້ນໄດ້ບໍ່? ອອກ ປິດບໍ່ໄດ້ເນາະ. ປິດບໍ່ໄດ້ກະບໍ່ເປັນຫຍັງເນາະ ເຮົາກະຄູນກັນໄປ ຖ້າງົບເຮົາຫຼາຍ. ດຽວອໍເດີນີ້ເນາະ ທາງນີ້ຈະຕາມອໍເດີຊື້ອີກໃໝ່. ຕາມຊື້ໄປແລ້ວເນາະ ສອງຫຼຽນ. ໂອ້ໂຫ ເນັດຄ້າງ. ໄປເບິ່ງນຳກັນ ລໍນຳກັນວ່າຊິປິດໄດ້ບໍ່ອໍເດີນີ້. ໂອ້ໂຫ ເນັດຄ້າງ. ຄືວ່າເປັນຈັ່ງຊີ້ ຫຼືວ່າເປັນນຳລະບົບບໍ່? ໂອ້ໂຫ ປິດບໍ່ໄດ້ຊ້ຳເນາະ. ໂອເຄ ປ່ຽນກາບ ລອງ BNB ເບິ່ງເນາະ ວ່າງາມບໍ່. ຊິເບິ່ງອີເທີຣຽມເບິ່ງເນາະ ອີເທີຣຽມ. ດຽວຊິລອງອີເທີຣຽມເລີຍເນາະ. ໂອເຄ ອໍເດີນີ້ທາງນີ້ຈະຕາມອໍເດີຊື້ເນາະ ເປັນໄມ້ຄູນເງິນອີກແລ້ວ. ໄມ້ທີສາມເນາະ ສີ່ຫຼຽນ. ໂອ້ ຖ້າບໍ່ວິນນີ້ຕ້ອງແປດຫຼຽນເດ້ເນາະ. ມາເບິ່ງນຳກັນ. ຖ້າວິນເນາະ ກະຖືວ່າໄດ້ທັງທຶນແລ້ວກະກຳໄລ ຕາມທີ່ໄດ້ກ່າວມາ. ຈັ່ງໃດ ຂຶ້ນໄດ້ບໍ່? ໂອ້ ຂຶ້ນບໍ່ໄດ້. ດຽວຊິລອງຊື້ອີກໃໝ່ເນາະ ໃນຕະຫຼາດອີເທີຣຽມເນາະ ຊື້. ມີຫຼາຍຕະຫຼາດໃຫ້ເລືອກເນາະ ຕາມໃຈເຮົາເລີຍ. ກະປະມານນີ້ເລີຍ ຕະຫຼາດອີເທີຣຽມເນາະ. ຕອນນີ້ກະເປັນຂຽວ ເອີຍ ບໍ່ແມ່ນ ລໍເນາະ. ມາເບິ່ງນຳກັນວ່າຊິປິດໄດ້ບໍ່. ກະປະມານນີ້ເລີຍ. ຕອນນີ້ກະຂຽວໜ້ອຍ ໂອ້ ແດງໜ້ອຍ ຂຽວໜ້ອຍ ແດງໜ້ອຍຢູ່. ມາເບິ່ງນຳກັນວ່າແປດຫຼຽນຂອງເຮົາຈະວິນບໍ່. ໂອເຄ ສວຍງາມ. ວິນກະກັບມາເດີນໜຶ່ງຫຼຽນຄືເກົ່າເນາະ. ແຕ່ວ່າເຮົາເບິ່ງກ່ອນວ່າເປົ້າເຮົາຮອດແລ້ວບໍ່ ສຳລັບ ໂອ້ ທຸກຄົນ ອີກໜຶ່ງຫຼຽນເນາະ. ມາ ອີກໜຶ່ງຫຼຽນ. ໃນຕະຫຼາດອີເທີຣຽມເນາະ ໜ້າຊິໝານ. ໂອເຄ ອໍເດີນີ້ຊິຂາຍບາດໜຶ່ງ. ຖ້າຫາກວ່າບໍ່ວິນເດ ກະຄູນເງິນໄປເນາະ. ຕອນນີ້ກະລົງແລ້ວ ອໍເດີສຸດທ້າຍຂອງເຮົາ ອີທີຣຽມ 1 ຫຼຽນ. ຖືວ່າປິດຈອບໄປແບບສວຍງາມເນາະ ເປົ້າຂອງເຮົາກໍຖືວ່າສຳເລັດເນາະ 5 ຫຼຽນ. ສຳລັບຄລິບນີ້ກໍຊິເປັນແນວທາງເນາະ ທຸກຄົນເອົາໄປປະຕິບັດໄດ້ ສຳລັບການຄູນເງິນແບບນີ້ເນາະ ການເດີນເງິນແບບນີ້ ກະປະມານນີ້ເລີຍ. ສຳລັບຄລິບນີ້ກະຂອບໃຈທຸກຄົນເນາະທີ່ຮັບຊົມ.